ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາບອກວິທີການຕັ້ງບັດມາສເຕີກາດເນາະ ໃນ BCL1 ເນາະ ໄວ້ຈ່າຍຜ່ານທາງອິນເຕີເນັດເນາະ ຫຼືວ່າໃຊ້ຈ່າຍທາງອອນລາຍເນາະ. ວິທີທາງເຂົ້າໄປທີ່ອັນ BCL1 ຂອງເຮົາເລີຍເນາະ ແລ້ວມັນຈະມີປຸ່ມບັດມາສເຕີກາດຢູ່ທາງລຸ່ມເບື້ອງຊ້າຍເນາະ ເປັນຮູບໂລໂກ້ສີເຫຼືອງຕົວນັ້ນເນາະ. ແລ້ວເມື່ອເຮົາກົດຕົວນັ້ນເຂົ້າມາ ແລ້ວກະຈະມີເງື່ອນໄຂຕ່າງໆເນາະ ຂອງທະນາຄານ ເພິ່ນວ່າໃຫ້ເຮົາອ່ານເນາະ ຂໍ້ກຳນົດ ແລ້ວກະເງື່ອນໄຂສຳລັບການເຮັດບັດມາສເຕີກາດເນາະ ມັນມີແນວໃດແນວໃດ ໃຫ້ເຮົາອ່ານໃຫ້ລະອຽດເນາະ ກ່ອນຈະເປີດນຳໃຊ້ເນາະ. ແລ້ວມັນກໍຈະວ່າມີຄ່າທຳນຽມຕ່າງໆເນາະ ຄ່າທຳນຽມຈະມີສ່ຳໃດສ່ຳໃດເນາະ ຄືວ່າຄ່າເປີດບັດເນາະ ຈະເສຍປະມານ 80,000 ກີບເນາະ ຄ່າລົງທະບຽນເປີດບັດໃນຊ່ວງນີ້ເນາະ. ເມື່ອເຮົາອ່ານຄົບຖ້ວນແລ້ວ ໃຫ້ເຮົາກົດບ່ອນທີ່ຍອມຮັບເງື່ອນໄຂເນາະ ໄຂການອອກບັດເນາະ ແລ້ວກໍກົດເນັກຕໍ່ໄປເລີຍເນາະ ນີ້. ເມື່ອກົດໜ້າຕໍ່ໄປ ມັນຈະມາຂຶ້ນແບບນີ້ເນາະ ມັນຈະມີຄ່າບຳລຸງຮັກສາ ມັນຈະບໍ່ໄດ້ເສຍເນາະ ຈະເສຍແຕ່ຄ່າສະໝັກເປີດບັດເນາະ 80,000 ກີບ ຫຼືວ່າ 10 ໂດລາ 350 ບາດເນາະ. ອັນນີ້ຈະເປັນຄ່າທຳນຽມການເປີດບັດເນາະ. ແລ້ວຖ້າເຮົາເຕີມບັດ ມັນກໍຈະມີລາຍການເສຍຕ່າງໆເນາະ. ອັນນີ້ຈະແມ່ນຄ່າທຳນຽມການເປີດບັດເນາະ 80,000 ກີບ ກໍກົດຕໍ່ໄປເລີຍເນາະ. ເມື່ອເຮົາກົດສຳເລັດຕໍ່ໄປແລ້ວ ມັນຈະມີໃຫ້ເຮົາໃສ່ຕອບຄຳຖາມເນາະ ຫຼືວ່າໃສ່ລະຫັດເນາະ ໃຫ້ເຮົາໃສ່ຄຳຖາມຕອນທີ່ເຮົາຕັ້ງບັດ BCL1 ໃໝ່ໆເນາະ. ມັນຈະມີສາມຄຳຖາມເນາະ ໃຫ້ເຮົາໃສ່ຕາມນັ້ນເລີຍເນາະ. ເມື່ອໃສ່ຕາມນັ້ນແລ້ວ ກົດຕໍ່ໄປເນາະ ແລ້ວມັນກໍຈະສຳເລັດຮຽບຮ້ອຍເນາະ. ສຳລັບການເປີດບັດ ມັນຈະມີຊື່ບັດ ແລ້ວກໍເລກບັດ. ເລກບັດນີ້ຈະແມ່ນເອົາໄວ້ສຳລັບໃຊ້ໃນການໃຊ້ຈ່າຍເນາະ ບໍ່ໃຫ້ເຮົາບອກໃຜເນາະ ລະຫັດບັດ ເລກບັດນີ້ເນາະ ຫຼືວ່າວັນໝົດອາຍຸ ຫຍັງຕ່າງໆ ໃຫ້ເຮົາເກັບໄວ້ຄວາມລັບເນາະ. ແລ້ວກໍກົດສຳເລັດເນາະ. ເມື່ອສຳເລັດແລ້ວກໍກົດອອກເນາະ ແລ້ວມັນກໍຈະໄດ້ຮຽບຮ້ອຍເນາະ. ມັນຈະມີການເຄື່ອນໄຫວຂໍ້ມູນບັດເນາະ ຫຍັງຕ່າງໆ ຫຼືວ່າການທຳເປີດປິດບັດອອນລາຍຢູ່ນີ້ເນາະ. ພຽງເທົ່ານີ້ກໍສຳເລັດຮຽບຮ້ອຍເນາະ ສຳລັບການເປີດບັດມາສເຕີກາດເນາະ. ຖ້າມັກກໍຢ່າລືມກົດໄລ ກົດຊັບສະໄຄຣບ໌ຊ່ອງໄທບ້ານນອກໄດ້ເດີ. ຂໍຂອບໃຈເນາະ.